ສະເໝີຢູ່ນີ້. ສະບາຍດີພີ່ນ້ອງ ສະບາຍດີທຸກຄົນຕອນຄ່ຳໆເດີຈ້າ. ຄ່ອຍຄ່ຳລົງແລງພີ່ນ້ອງເນາະຈ້າ. ເຮົາຂົນເຂົ້າມາແລ້ວໄດ້ສອງລົດພີ່ນ້ອງ ຂົນເຂົ້າມາແລ້ວໄດ້ສອງລົດ ກໍເລີຍຊິມາກອງໄວ້ໝ່ອງນີ້ອີກພີ່ນ້ອງຈ້າ. ເມື່ອວານນີ້ນະປັ່ນ ແຕ່ຄັນແມ່ນເຮົາໄດ້ປັ່ນມື້ນີ້ເນາະ ເອົາ ບໍ່ ຕົວທີສອງ ກໍຄືຊິແມ່ນປັ່ນແລ້ວເບິດພີ່ນ້ອງເອີຍ. ພັດຢ້ານຝົນຕົກ ເມື່ອວານນີ້ກໍເລີຍໂທເອົາເຂົາເຈົ້າມາປັ່ນຊະ. ຝົນພັດບໍ່ໄດ້ຕົກ ກໍເລີຍຍາກບາດນີ້. ໂຕນີ້ລະບໍ່ໄດ້ປັ່ນ ບາດນີ້ກອງໄວ້ຕໍ່ອີກພີ່ນ້ອງ ກອງໄວ້ ໜ້າຈະເປັນໄດ້ສີພ້ອມນາໂຄກພຸ້ນແຫຼະພີ່ນ້ອງ ກອງໄວ້ຖ້າສີພ້ອມນາໂຄກ. ບັນຍາກາດດີໆ ນອນໄຮ່ນອນນາ ດັງໄຟເນາະ ດັງໄຟແລ້ວກໍນອນນາພີ່ນ້ອງ. ໂອ້ຍ ລົມໄດ໋ ມື້ນີ້ມີລົມໄດ໋ມື້ນີ້. ໃສເຂົາເຈົ້າວ່າຝົນຊິມາຕອນທ່ຽງຄືນ ວິດແລ້ວ. ບໍ່ແມ່ນດອກ ຫຼືບາງທີມັນກໍຕົກຢູ່ບ້ານອື່ນ. ມື້ວານນີ້ນະ ມັນຊິຮ້ອງໄປແບບນີ້ ຕົກຢູ່ບ້ານນາພານພີ່ນ້ອງ ທາງໄປສະຫວັນ ຈົນວ່າປຽກເບິດທີບ ເພາະວ່າໃຜຈະບໍ່ຕົກຢູ່ບ້ານເຮົາ ຊັ້ນລະບໍ່ໄດ້ກູ້ອີກເດ້ນີ້ນະ ຄັນຕົກຢູ່ນີ້. ມາເດີ. ເຮົາຊິກອງໄວ້ໃນນີ້ ເຮົາກໍຊິເອົາຜ້າປົກພີ່ນ້ອງເອີຍ. ຍັງເຫຼືອທີ່ເຮົາບໍ່ທັນໄດ້ກ່ຽວກໍຍັງຢູ່ໜ້ອຍໜຶ່ງເນາະ. ມາລຸ້ນກັນ ເຮົາຊິກອງແຍກ ຊິໄດ້ຮູ້ວ່າໄດ້ຈັກສອບຫັ້ນນະ ເພາະວ່າໄດ້ໄປແລ້ວ 28 ສອບ ແລ້ວມັນຊິໄດ້ຈັກສອບ ເຮົາກໍເລີຍຊິມາແຍກໄວ້. ເດ້ ສຽງກໍຈະປັ່ນເລິງໆ ແຕ່ວ່ານາເຮົາມັນຊິເຂົ້າມາຍາກແດ່ ກໍເລີຍແບບຕ້ອງທ້ອນໄວ້ແບບນີ້ແຫຼະ. ປາດ ຄັນແມ່ນໄດ້ແບບນີ້ເບິດເນາະພີ່ນ້ອງປ້ອງປາຍ ນີ້ແຫຼະ. ອັນນີ້ແບບມັນຢູ່ກາງ ແລ້ວກໍໄຮ່ຕົວລຸ່ມມັນງາມພີ່ນ້ອງເອີຍ ມື້ນີ້. ອັນນີ້ແຫຼະ ມັນເປັນຕາເຫຼືອງ ຄັນເປັນແບບນີ້ເບິດທົ່ງນະ ບໍ່ໄດ້ກິນແນ່ ຄວາມງາມມັນຕ່າງກັນນະພີ່ນ້ອງ. ອັນນີ້ລອກຂອກໝ່ອງທີ່ວ່າມັນແຫ້ງ ມັນແຫ້ງ ອັນນີ້ນະ ມັນຫ່ຽວວ່າຊັ້ນຊະ ກໍເລີຍເປັນຕົ້ນເຂົ້າທີ່ບໍ່ສົມບູນ. ອັນນີ້ນ້ຳພຽງພໍ ໂຕນີ້ ມັນຕ່າງກັນຂະໜາດເລີຍ. ມັນກໍຈະງາມແບບນີ້ເລີຍ. ໂອ້ໂຫ ງາມຈັງ. ສຽງກໍ ພວກເຂົາເຈົ້າຢູ່ໃກ້ທາງ. ໂອ້ຍ ຢ່າຊຸມວ່ານາງຢູ່ປັ່ນນີ້ນະ. ງາມ. ໂຕເລາະຂອກນະ ແຕ່ລະໄຮ່ນະ ບໍ່ງາມ. ເພາະວ່າມັນຊິຫ່ຽວ ມັນຫ່ຽວແລ້ວ. ຕ້ອງເຮັດໃຫ້ມັນເປັນແບບ ໃຫ້ມັນສະຫຼົບລົງໄປແບບນີ້. ເຮົາກໍໄປກ່ຽວມ້ວນນັ້ນແລ້ວ ເຮົາກໍມັດ ເຮົາກໍມາໄວ້ນີ້ອີກ. ຍັງບໍ່ທັນໄດ້ເບິດພີ່ນ້ອງ ທັນໄດ້ກ່ຽວ ກ່ຽວບໍ່ແລ້ວ ມື້ນັ້ນຝົນຕົກ ກໍເລີຍຢ່າກ່ຽວ. ມື້ອື່ນຊິໃຊ້ລົດກ່ຽວຈ້າພີ່ນ້ອງ ມື້ອື່ນ ເພາະວ່າບອກເຂົາເຈົ້າໄວ້ແລ້ວ ເຂົາເຈົ້າເອົາກະສອບລະ 35 ພັນ 35 ພັນກໍຈະຕົກ 60 ບາດນີ້ລະ ເງິນບາດກໍຈະເປັນປະມານ 60 ນີ້ແຫຼະພີ່ນ້ອງ ແລ້ວຊິໃຫ້ເຂົາເຈົ້າເມືອກ່ຽວ ເອົາລົດກ່ຽວເອົາມື້ອື່ນ. ໃຫຍ່ກໍຕາກ 150 ແລ້ວຕາກເນາະ ໃຫຍ່ເພື່ອນຕາວັນ ລາວໃຫ້ຕາກເບິດລາວອະ ຕາກ 150. 150 160 ບໍ່ແມ່ນ 150 ຊ້ຳ 160 ຂອງປູ່ຕາວັນ ລະຍັງຕາກເບິດ. ອີຫຍັງ? ໂອ້ຍ ຄັນແມ່ນມາຊີມື້ນີ້ກະຮຽບຮ້ອຍແລ້ວເດ້ ໃສ່ກ່ອງໄວ້ຕໍ່ອີກແຫຼະ. ບໍ່ເອົາເລີຍວ່າ ອັນແຕ່ງມາ ມັນຂາດເທີ ແງ່ງ ໂອ້ຍ ບໍ່ແມ່ນແງ່ງຂອງອີແມ່ນະບໍ? ປີ້ນຜິດບໍ? ຈະເອົາຫຍັງໃສ່ກອງມັນເນາະ ລວດ ເພື່ອ ເຈົ້າກໍເຮັດດີຢູ່ 400 ບາດ ຮະ ໄດ້ແລ້ວນີ້ ກວມໂລດນີ້ ກວມໂລດ ຄັບເນາະ ມັນໃຫຍ່ ຄັບເນາະ ພໍດີ ບໍ່ໃຫຍ່ ຈັບມາ ຈັບມາພີ່ ຈັບມາພີ່ ພໍດີ ພໍແລ້ວ ມັນໃຫຍ່ ມັນໃຫຍ່ເລີຍ ມັນເປັນລະບົບຂາ ທາງຂ້າງມັນຜັດບໍ່ບິດ ກະຢ່າມັນ ກະຢ່າມັນ. ເອົາອະໄລມາເຕັງ າປົກກອງເຂົ້າໃຫຍ່ເຮົາໄວ້ ເຮົາປົກໄວ້ຢ່າງດີພີ່ນ້ອງເອີຍ ກັນຝົນຕົກ ເຮົາກໍຈະມາປົກໄວ້ ມື້ອື່ນ ຄັນມັນແດດ ຄັນມັນຫຍັງ ເຮົາກໍເປີດອອກ ເປີດອອກຕາກແດດພີ່ນ້ອງ. ກາງຄືນເຮົາກໍປົກໄວ້ ເພາະວ່ານ້ຳໝອກມັນແຮງ ມັນແດດເຮົາຈັ່ງເປີດອອກ. ລົດໜຶ່ງໄດ໋ອັນນີ້ນະພີ່ນ້ອງຈ້າ. ໂອ້ ຂອງອີ່ແມ່ກໍລົດໜຶ່ງ ແຍກກັນໄວ້ ຂອງແມ່ຢູ່ຄອກງົວຈ້າ. ໂອ້ ຂອງຍາຍຢູ່ພຸ້ນ ໂອ້ ຢູ່ກອງພຸ້ນ ແຍກອອກໃຫ້ເພິ່ນ. ໝີ ໝີ ໝີເອີຍ ໂອ້ ເສຍມື້ຄືນນີ້ບໍ? ຮະ ມື້ຄືນນີ້ເສຍບໍ? ເອື້ອຍຟ້າໄຫ້ນຳນີ້ ແລ່ນນຳກົ້ນແມ່ບໍ? ແມ່ເມືອບ້ານວານນີ້ນະ ຮະ ຄືບໍ່ນອນນຳພໍ່ບໍ? ຄືບໍ່ນອນນຳພໍ່ບາງ ຫື ບໍ? ຄືບໍ່ນອນນຳພໍ່ບາງບໍ? ແລ້ວຈັ່ງແລ່ນເມືອນຳບໍ? ເມືອລົດເສຍບາດນີ້ ໂອ້ຍ ເຂົາຈັ່ງມາຫານັ້ນ ຄັນຫາບໍ່ເຫັນແມ່ນບໍ່ໄດ້ນອນວ່າຊັ້ນ ຊຸມເພິ່ນວ່າ. ໝາໃຫຍ່ໄລ່ກັດ ໝາໃຫຍ່ໄລ່ກັດ ປົບເຕີປົບເຕີນ ເກືອບແມ່ນບໍ່ໄດ້ມາເຮືອນ. ຢ່າເມືອເດີ ບາດນີ້ເດີ ເມືອເດີ ນອນນາເດີ. ເອົາເມືອບ້ານນຳບໍ່ພີ່ນ້ອງເອີຍ ມັນເສຍເມື່ອວານ ຫຼັ່ງເມືອເບິດ ເທິງອີແຄນ ເທິງອີໝີ ໝີ ໝີ ໝີແພນດ້າ. ໂອເຄເດີພີ່ນ້ອງ ສຳລັບຄລິບນີ້ເນາະ ສາວສຸນີກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງແຮງໃຈເດີຈ້າ ພີ່ນ້ອງທຸກໝ່ອງທຸກບ່ອນ ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ. ນີ້ເຮົາບໍ່ທັນໄດ້ແລ້ວເຂົ້າ ນອນນາພີ່ນ້ອງຈ້າ ນອນນາ. ໂອເຄ ບາຍບາຍ. ໂອ້ ໝາກໍສາມໂຕພີ່ນ້ອງເອີຍ ແລ່ນດຸດໆຫຼາຍໆຢູ່. ນ້ອງແຄນ.